ມື້ນີ້ເນາະ ນ້ອງບອງກໍກຽມກະຕຸກບັກຫຼາຍໆ ທຸກຄົນ ແລ້ວກໍຊິເອົາລົດໄປເນາະ ເຊິ່ງເຮົາສອງຄົນຊິພາກັນໄປໃສ່ນ້ຳມັນໄວ້ເນາະພີ່ນ້ອງ. ກໍຄືໄດ້ຍິນມາສົດໆຮ້ອນໆນີ້ເລີຍວ່າ ເມື່ອກີ້ເນາະ ແມ່ນ ກໍຄືເອື້ອຍເພີຫັ້ນໂທມາບອກວ່າ ຮີບໄປເຕີມນ້ຳມັນ ໄປຕຸນນ້ຳມັນໄວ້ ເນື່ອງຈາກວ່າຕອນນີ້ທາງຝັ່ງໄທນະໄດ້ສັ່ງບໍ່ໃຫ້ສົ່ງນ້ຳມັນເຂົ້າລາວແລ້ວ. ແມ່ນ ຄົນລາວແຫ່ໄປເຕີມນ້ຳມັນຈົນເຕັມປ້ຳແລ້ວ ຕອນນີ້ນະ ຮີບໄປຍາດເອົານຳເພິ່ນ ຈັກໜ້ອຍຊິເປັນວິກິດ 2021 ເນາະ ຕອນນັ້ນເນາະ. ແມ່ນ ໆ ປາດໂທ້ ລົດໃຫຍ່ເຕັມເລີຍທຸກຄົນ ທັງລົດໃຫຍ່ລົດຈັກ. ໂອ້ ເຮົາຊິມາເບິ່ງວ່າເຮົາຊິໝົດໄປເທົ່າໃດ. ຍັງບໍ່ໝົດ ເບິ່ງຄົນຖ້າ ໃຈເຢັນໆເດີ ເຮົາກະຊິເຕີມແລ້ວ ເຮົາກະຊິອອກໄປແລ້ວ. ເບິ່ງເຮົາຄົນນະ ລຽນກັນຈົນເຕັມເລີຍ. ເອີ້ນວ່າ ປ້າ ລຽນຄິວເຕີມນ້ຳມັນລົດເດ້ນີ້ນະທຸກຄົນ. ໂອ້ ເຮົາພາກັນມາສະຕັອກນ້ຳມັນລຽນ ສະບາຍດີພີ່ນ້ອງ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເນາະ ນ້ອງບອງກໍກຽມກະຕຸກບັກຫຼາຍໆ ທຸກຄົນ ແລ້ວກໍຊິເອົາລົດໄປເນາະ ເຊິ່ງເຮົາສອງຄົນຊິພາກັນໄປໃສ່ນ້ຳມັນໄວ້ເນາະພີ່ນ້ອງ. ກໍຄືໄດ້ຍິນມາສົດໆຮ້ອນໆນີ້ເລີຍວ່າ ເມື່ອກີ້ເນາະ ແມ່ນ ກໍຄືເອື້ອຍເພີຫັ້ນໂທມາບອກວ່າ ຮີບໄປເຕີມນ້ຳມັນ ໄປຕຸນນ້ຳມັນໄວ້ ເນື່ອງຈາກວ່າຕອນນີ້ທາງຝັ່ງໄທນະໄດ້ສັ່ງບໍ່ໃຫ້ສົ່ງນ້ຳມັນເຂົ້າລາວແລ້ວ. ແມ່ນ ຄົນລາວແຫ່ໄປເຕີມນ້ຳມັນຈົນເຕັມປ້ຳແລ້ວ ຕອນນີ້ນະ ຮີບໄປຍາດເອົານຳເພິ່ນ ຈັກໜ້ອຍຊິເປັນວິກິດ 2021 ເນາະ ຕອນນັ້ນເນາະ. ແມ່ນ ຄືເປັນແບບນັ້ນເລີຍ ແລ້ວເຮົາກໍເລີຍວ່າ ຮີບໄປຕຸນໄວ້ ໄປຕາມເພິ່ນເນາະທຸກຄົນເນາະ. ຕຸກນີ້ໄປອີກເນາະ ຄັນໄດ້ຫຼາຍເຮົາກໍເອົາໄວ້ຫຼາຍເລີຍເນາະ. ເອີ ເອົາ ກະຕຸກທີ່ເສີມີກໍເອົາໄປຫັ້ນນະ ເກັບ ເກັບເອົາ ລົດໄວ້ເຕັມໆ. ປາດ ມັນຊິກັບຄືນມາຍຸກ 2021 ອີກເທື່ອໜຶ່ງລະພີ່ນ້ອງເອີຍ. ເຮັດເປັນຕາຕື່ນນົກຕົກໃຈແທ້ວ່າເນາະ. ກໍຄືໄດ້ຍິນມາຄ່າວໆເນາະພີ່ນ້ອງເນາະ. ອັນນີ້ກະຂໍ້ມູນເຮົາກະຍັງບໍ່ທັນຊັດເຈນ ດຽວເຮົາຊິໄປເບິ່ງນຳກັນອີກເທື່ອໜຶ່ງກ່ອນ ເພາະວ່າກໍຄືຊ່ວງນີ້ຢູ່ຕ່າງປະເທດເນາະ ມັນມີ ເກີດສົງຄາມໂລກ ເກີດ ແມ່ນ ເກີດສົງຄາມ ບໍ່ແມ່ນໂລກ ເອົາຊະ ບໍ່ຕ້ອງເອົາໂລກ ເພາະວ່າເຮົາຍັງຢູ່ໃນໂລກຢູ່ຕອນນີ້ນະ. ເກີດສົງຄາມຢູ່ຕ່າງປະເທດເນາະ ແລ້ວທາງຝັ່ງໄທເພິ່ນງົດສົ່ງນ້ຳມັນໃຫ້ເຂົ້າມາລາວ ຈັ່ງຊີ້ນະທຸກຄົນ. ເພາະວ່ານ້ຳມັນນີ້ກໍເປັນອີກ ອີກເຊື້ອເພີງໜຶ່ງທີ່ນຳ ເອີ ນຳເຂົ້າມາຈາກຝັ່ງໄທຫັ້ນນະທຸກຄົນ. ເຮົານຳເຂົ້າມາຈາກຕ່າງປະເທດເນາະ ແລ້ວເຮົາກໍຄືຊິໄປຕຸນໄວ້ຕອນນີ້ນະ ເພາະວ່າຢ້ານມັນເປັນຄືຕອນນັ້ນອີກ ແລ້ວຢ້ານຊິບໍ່ມີນ້ຳມັນໃຊ້ຕອນນັ້ນນະ. ອັນຕະກີ້ນະຕຸກ ເອີ 100,000 ທຸກຄົນ ແພງແທ້ແພງວ່າ ຈາກເຄິ່ງ ຕະກີ້ເຮົາຊື້ 10,000 ເນາະ ຕໍ່ສ່ຳນັ້ນນະ ແລ້ວມັນກາຍມາເປັນ 100,000 ແຕ່ນີ້ນະ ແລ້ວເຂົາເຈົ້າກໍຊິເຮັດເພີ່ມລາຄາຂຶ້ນກວ່າເກົ່າອີກ ມັນກໍເລີຍວ່າຊິຍາກສຳລັບເຮົາເນາະ ໃນການເດີນທາງໄປນັ້ນໄປນີ້ ພັດບໍ່ມີນ້ຳມັນລົດ ພັດບໍ່ແມ່ນລົດໄຟຟ້າຈັ່ງຊີ້ນະທຸກຄົນ. ລົດໄຟຟ້າ ເອື້ອຍຈາພັດໄປຫາ ກໍໄປໃຫ້ແມ່ຍ່າເພິ່ນຫວ່າງໜຶ່ງນີ້ເນາະ. ຄັນຜູ້ໃດມີລົດໄຟຟ້າກະອາດຈະດີໃຈ ເພາະວ່າບໍ່ໄດ້ໃສ່ນ້ຳມັນເດ້. ຄັນຜູ້ໃດມີເປັນລົດນ້ຳມັນຄືເຮົາ ກໍອາດຈະເສຍໃຈ ເພາະເລາະເຊາະເຕີມນ້ຳມັນບໍ່ໄດ້. ໄປ ດຽວເຮົາຊິໄປຍາດນ້ຳມັນນຳເພິ່ນກ່ອນ. ລົດອ້າຍເຂີຍນີ້ເຮົາກໍຊິດູດນ້ຳມັນອອກໄວ້ເນາະ ຈັກໜ້ອຍເດີ ມັນ ເອີ ບໍ່ຫວັງດີມາເຈາະເອົານ້ຳມັນຢູ່ລົດໄປ. ໄປທຸກຄົນ ດຽວໄປເບິ່ງບັນຍາກາດນຳກັນເນາະ. ປາດໂທ້ ລົດໃຫຍ່ເຕັມເລີຍທຸກຄົນ ທັງລົດໃຫຍ່ລົດຈັກ. ໂອ້ ປ້ຳເພິ່ນກໍມີເດ້ ລຽນເລີຍ ລຽນຄິວ ລຽນຄິວ ກໍເຂົ້າມາເຕີມນ້ຳມັນເລີຍ. ມາເຕີມຟາກນີ້ກ່ອນຊະ ລຽນລົດຄັນນີ້ ລົດຄັນນີ້ເຕີມກໍສ່ວນ ເອົາ ລົດຖອຍ ລົດຖອຍ. ເອົາ ເຕີມໃສ່ລົດແດ່ ເຕີມໃສ່ກະຕຸກແດ່ ເບິ່ງແຕ່ລະຄົນເອົາແຕ່ກະຕຸກມາເລີຍນະ. ເອົາ ຈັບ ເອົາ ເພື່ອຄວາມປອດໄພໄວ້ ຢ້ານວິກິດກັບມາອີກຄັ້ງພີ່ນ້ອງ. ເບິ່ງຕອນນີ້ລົດຈອດລຽນກັນ ຮະ ເອົາ ເຂົາເຈົ້າເອົາມາ ດຽວເຂົາເຈົ້າຊິເອົາໃສ່ກະຕຸກບໍ່ ເທົ່ານັ້ນແຫຼະ. ເບິ່ງຕອນນີ້ລົດລຽນກັນຈົນເຕັມເລີຍນະ. ຍັບເລີຍລົດອັນນີ້ແນ່ ລົດຄັນນີ້ຖ້າບໍ່ໄຫວແລ້ວ ຊິໄປປ້ຳໜຶ່ງ ເບິ່ງນີ້ນະ ລົດຄັນນີ້ຖ້າບໍ່ໄຫວ ເພາະເບິ່ງຄົນ ແຕ່ພຸ້ນ ທາງຟ້າພີ້ກໍເຕັມ ໂຫດເກີນ. ເຂົາເຈົ້າເອົາມາໃສ່ ເອົາແບບ ຜູ້ໃດມີກະຖັງໃຫຍ່ນະ ຮີບເອົາມາໃສ່ຕຸນໄວ້ເລີຍກໍມີນະ. ນ້ອງແຝດກໍຟ້າວເລັ່ງມາທຸກຄົນ ເພາະວ່າໄດ້ຍິນຂ່າວເດ້ ຟ້າວມາເລີຍແຫຼະ. ບາງຄົນຍັງບໍ່ຮູ້ຊ້ຳວ່າເນາະ ບອມເນາະ ບາງຄົນຍັງບໍ່ຮູ້ຊ້ຳນະ ເພາະວ່າມັນຫາກະແບບແຈ້ງມາໃໝ່ໆ ກີ້ໆນີ້ ບາງຄົນກໍຍັງໄປເຮັດລາເຮັດການຢູ່ນີ້ນະ. ອັນນີ້ສະເພາະບາງຄົນທີ່ແບບຮູ້ລະ ເພິ່ນກໍຟ້າວມາກ່ອນ ແຕ່ເບິ່ງຄ້າຍແລງໆ ແຕ່ເບິ່ງຄ້າຍແລງໆ ໝ່ອງ 4-5 ໂມງນີ້ເຕັມອາຍະເລີຍແຫຼະ ແຮງຊິຍາດກັນກວ່າເກົ່າອີກ. ເຮົາຊິມາເບິ່ງວ່າເຮົາຊິໝົດໄປເທົ່າໃດ. ປົກກະຕິນີ້ແບບ ປາຕິໂຕ ນອນຢູ່ກໍໂທປຸກມາບອກໃຫ້ວ່າເຕີມນ້ຳມັນໄວໆຢູ່. 46,000 ເຕັມຖັງແລ້ວ ເຕັມລົດແລ້ວທຸກຄົນ ແລ້ວກະໃສ່ກະຕຸກອີກ. ຕອນນີ້ເຮົາກໍໄດ້ ຕອນນີ້ກໍຄື 130,000 ໄປແລ້ວທຸກຄົນ ຍັງບໍ່ໝົດ. ເບິ່ງຄົນຖ້າ ໃຈເຢັນໆເດີ ເຮົາກະຊິເຕີມແລ້ວ ເຮົາກະຊິອອກໄປແລ້ວ. ເບິ່ງເຮົາຄົນນະ ລຽນກັນຈົນເຕັມເລີຍ. ຕອນນີ້ກໍຊິມາຈັດລຽງນ້ຳມັນ ຍັງຖ້າເບິ່ງອີກທຸກຄົນ. ຄັນວ່າເພິ່ນນານສົ່ງເຂົ້າມານະ ເຮົາກໍຊິໄດ້ໄປເລາະຊື້ອີກໄດ໋ ແລ້ວມາຕຸນໄວ້ອີກໄດ໋. ສີ່ຕຸກນີ້ບໍ່ໄດ້ພໍໄດ໋ນີ້ນະ ສ່ຳນີ້ນະ. ເບິ່ງຕອນນີ້ ວ່າລົດຄັນນັ້ນຍັງບໍ່ໄປ. ຕອນນີ້ເຮົາກໍຄືຊິພາກັນຂີ່ລົດໄປເບິ່ງອີກປ້ຳທາງເທິງເນາະທຸກຄົນ ເພາະວ່າຄົນຊິຫຼາຍບໍ່ ກໍຄືປ້ຳນີ້ນະ ຄົນຫຼາຍແທ້ຫຼາຍວ່າ. ປ້ຳນີ້ກໍມີຢູ່ເດີ ວ່າປ້ຳນີ້ກະຄົນບໍ່ຫຼາຍ ປ້ຳນີ້ບໍ່ພໍປ້ຳນັ້ນ ເພາະວ່າປ້ຳນັ້ນມາເຈີເປັນປ້ຳທຳອິດເດ້. ປ້ຳນີ້ຄົນບໍ່ຫຼາຍປານໃດ. ໄປ ປ້ຳນີ້ກໍຫຼາຍຢູ່ ກຳລັງມາ ປ້ຳນີ້ນະ ຫຼາຍຄັນຢູ່ ກຳລັງລຽນໆມາ. ຮະ? ບໍ່ຢາກຖ້າປ້ຳນັ້ນລະມາປ້ຳນີ້. ທຸກຄົນ ໄຟໄໝ້ ມື້ວານນີ້ໄຟໄໝ້ຢູ່ອັນນີ້ແຫຼະ ໄໝ້ແຮງແຮງມາເນາະ. ເບິ່ງສາຍໄຟກໍຢູ່ກໍຍັງເຕັມເລີຍ. ແຕ່ວ່າປ້ຳນີ້ເຂົາເຈົ້າບໍ່ຮູ້ເດ້ ເຂົາເຈົ້າກໍບໍ່ຮູ້ເດ້ວ່າອັນທາງໜ້າຫັ້ນບໍ່ມີຄົນ ບໍ່ມີປານໃດຫັ້ນນະ. ເບິ່ງ ຈົນວ່າ ປ້າ ລຽນຄິວເຕີມນ້ຳມັນລົດເດ້ນີ້ນະທຸກຄົນ. ໂອ້ ເຂົາເຈົ້າບໍ່ຮູ້ເດ້ວ່າປ້ຳທາງໜ້າມັນຍັງວ່າງຢູ່ຫັ້ນນະເນາະ. ສ່ວນຫຼາຍກໍຄິດວ່າປ້ຳນັ້ນກໍຄືຄົນຊິຫຼາຍ ປ້ຳນີ້ຄົນກໍຄືຊິຫຼາຍແບບຊີ້ ວ່າຈັ່ງໃດ. ຄິດວ່າປ້ຳນີ້ເປັນປ້ຳ ປຕທ ປ້ຳມາຈາກໄທ. ນ້ຳມັນມັນຄຸນນະພາບດີໄດ໋ ປຕທ. ທຸກຄົນ ຕອນນີ້ນ້ອງບອມນ້ອງຢູກໍໄດ້ມາຮອດຫ້ອງແລ້ວເດີເນາະ. ເບິ່ງເຮົາພາກັນມາສະຕັອກນ້ຳມັນນີ້ ຫຼາຍແຮງທຸກຄົນ ແຕ່ວ່າສີ່ຕຸກ ຄັນໃສ່ເຕັມຖັງອີກໄດ໋ເນາະ. ແມ່ນ. ໃສ່ເຕັມ ບໍ່ຮູ້ວ່າຊິກຸ້ມຮອດມື້ໃດທຸກຄົນເອີຍ. ມາລຸ້ນກັນ ຄັນວ່າເພິ່ນຍັງສັ່ງປິດບໍ່ໃຫ້ສົ່ງເຂົ້າລາວອີກ ກໍຄືເຮົາຕ້ອງຮີບໄປຕຸນໄວ້ອີກແນ່ນອນທຸກຄົນ. ແມ່ນ ແຕ່ເພາະວ່າຕອນນີ້ເຮົາກໍຫາກັນມາຟັງຂ່າວນຳກັນເນາະທຸກຄົນເນາະ ມາຟັງພ້ອມກັນນຳກັນເລີຍ ເພາະວ່າໄດ້ຍິນຂ່າວເພິ່ນແຈ້ງມາເປັນແບບນີ້ເນາະ. ເຮົາກໍໄດ້ຍິນແຕ່ອ້າຍກັບເອື້ອຍເພີເຮົາກັບອ້າຍເຮົາໂທມາບອກໃຫ້ໄປຊື້ນ້ຳມັນມາຕຸນມ້ຽນເນາະ ເຮົາກໍບໍ່ໄດ້ຟັງຂ່າວທຸກຄົນ ກໍເລີຍມາຄົ້ນເບິ່ງ ກໍແມ່ນຄວາມອ້າຍກັບເອື້ອຍເພີວ່າແທ້ທຸກຄົນ. ດຽວເຮົາຊິມາຟັງຂ່າວພ້ອມໆກັນເລີຍເນາະ. เรื่องใหญ่แล้วครับ รัฐมนตรีพลังงานสั่งระงับการส่งออกน้ำมันของไทย จากกรณีที่อิหร่านจะดำเนินการปิดช่องแคบฮอร์มุซ พร้อมสั่งให้เปิดศูนย์เฝ้าระวังสถานการณ์ฉุกเฉินเรื่องพลังงาน ณ ขณะนี้ 1 มีนาคม 69 ครับ ปริมาณน้ำมันคงเหลือของไทยอยู่ที่ 7,660 ล้านลิตร สามารถใช้ได้ 60 วัน นอกจากนี้ยังสั่งให้จัดทำแผนเพิ่มการผลิตก๊าซธรรมชาติในอ่าวไทย รัฐมนตรีขอยืนยันว่าขณະນີ້ປະລິມານນ້ຳມັນຍັງພຽງພໍກັບຄວາມຕ້ອງການໃຊ້ໃນປະເທດ ຂໍໃຫ້ປະຊາຊົນຢ່າຕື່ນຕະໜົກ ແລະ ຂໍຄວາມຮ່ວມມືໃນການໃຊ້ພະລັງງານຢ່າງປະຢັດ ຈາກກໍລະນີສູນປະຕິບັດການກອງທັບບົກ ອະນຸມັດແນວທາງການຜ່ອນປລົນຄວບຄຸມການສົ່ງອອກນ້ຳມັນເຊື້ອເພີງ ณ ຈຸດຜ່ານແດນຖາວອນ ຊ່ອງເມັກ ໄປຍັງສາທາລະນະລັດປະຊາທິປະໄຕປະຊາຊົນລາວ ສປປ ລາວ ເມື່ອວັນທີ 27 ກຸມພາພັນ 2569 ນາຍອະນຸທິນ ຊານວີຣະກູນ ນາຍົກລັດຖະມົນຕີ ແລະ ລັດຖະມົນຕີວ່າການກະຊວງມະຫາດໄທ ຢ້ຳວ່າໄດ້ມີການພູດຄຸຍກັບກອງທັບ ແລະ ກອງທັບຢືນຢັນຄວາມພ້ອມດູແລຜືນແຜ່ນດິນ ແລະ ອະທິປະໄຕຂອງປະເທດ ຂະນະທີ່ລັດຖະບານພ້ອມສະໜັບສະໜູນພາລະກິດດ້ານຄວາມໝັ້ນຄົງຢ່າງເຕັມທີ່ ດ້ານພົນຕຣີ ວິນໄທ ສຸວາຣີ ໂຄສົກກອງທັບບົກ ຊີ້ແຈງວ່າ ກອງທັບບົກໂດຍກອງທັບພາກທີ 2 ໄດ້ກຳນົດມາດຕະການຜ່ອນປລົນຄວບຄູ່ໄປກັບການວາງແນວທາງຄວບຄຸມທີ່ເຂັ້ມງວດ ເພື່ອລົດຜົນກະທົບຕໍ່ພາກປະຊາຊົນ ແລະ ເສດຖະກິດຂອງ ສປປ ລາວ ໂດຍໄດ້ປະສານຕວດສອບຜູ້ປະກອບການຝັ່ງ ສປປ ລາວ ທີ່ຢືນຢັນວ່າໄດ້ຮັບອະນຸຍາດນຳເຂົ້ານ້ຳມັນເຊື້ອເພີງຢ່າງຖືກຕ້ອງຕາມກົດໝາຍ ແລະ ໄມ່ມີການສົ່ງອອກໄປຍັງປະເທດທີສາມ ເປັນຈັ່ງໃດກັນແດ່ທຸກຄົນ ຫຼັງຈາກທີ່ໄດ້ເບິ່ງຂ່າວໄປແລ້ວເນາະ ອັນນີ້ກໍຄືສະຫຼຸບແບບຫຍໍ້ໆເນາະທຸກຄົນເນາະ ກໍຄືຂ່າວນີ້ນະ ກະເພິ່ນແຈ້ງການມາຕັ້ງແຕ່ວັນທີ 27 ພຸ້ນເລີຍເນາະພີ່ນ້ອງເນາະ. ປ້າ ສະເພາະແລະຊາວລາວເຮົາແຫ່ໄປເຕີມນ້ຳມັນຫຼາຍແຮງ ເນາະ ພາກັນແຫ່ຕະໜົກຕົກໃຈໝົດເລີຍທຸກຄົນ. ແມ່ນ ຢ້ານມາເປັນແບບຊ່ວງວິກິດໂຄວິດຊ່ວງນັ້ນຫັ້ນນະ ແມ່ນ 2021 ຫັ້ນນະທຸກຄົນ. ນ້ຳມັນຕ້ອງພຸ່ງສູງແນ່ນອນ ນ້ຳມັນພຸ່ງສູງແລ້ວກໍບໍ່ລົງເລີຍ. ແມ່ນ ແລ້ວກໍຍາດນ້ຳມັນກັນຊ່ວງນັ້ນກໍໄດ້ເນາະທຸກຄົນເນາະ ຈະກັບມາອີກຄັ້ງໜຶ່ງເນາະທຸກຄົນ ປະຫວັດສາດຊ້ຳຮອຍແນ່ນອນ. ແມ່ນ ກໍຄືຜົນກະທົບນີ້ກໍຄືໄດ້ຮັບຫຼາຍເຕີບຢູ່ເນາະທຸກຄົນເນາະ ເພາະວ່າທາງລາວເຮົາເນາະກໍໄດ້ນຳເຂົ້ານ້ຳມັນຈາກປະເທດໄທມາຄືກັນເນາະທຸກຄົນເນາະ. ເອົາມາຄືກັນ ນຳເຂົ້າ ກໍຄືນຳເຂົ້ານ້ຳມັນຈາກໄທຫັ້ນແຫຼະ ແຕ່ວ່າປະເທດໄທຫັ້ນນະ ເພິ່ນກໍຄືໄດ້ຕຸນນ້ຳມັນ ຫຼື ສະຕັອກ ສະຕັອກນ້ຳມັນໄວ້ຢ່າງພຽງພໍຂອງເພິ່ນເນາະ ແລ້ວກໍເລີຍວ່າຍັງບໍ່ທັນຢາກສົ່ງໃຫ້ລາວຄືກັນ ເພາະວ່າທາງຝັ່ງໄທກໍໄດ້ຮັບຜົນກະທົບເນາະທຸກຄົນເນາະ. ແມ່ນ ເພິ່ນກໍເລີຍວ່າຕຸນນ້ຳມັນໄວ້ພຽງພໍຂອງເພິ່ນຫັ້ນແມ່ນ 60 ວັນເນາະທຸກຄົນ. ໂອ້ໂຫ ກໍຄື 2 ເດືອນ. ແມ່ນ ສຳລັບເຮົາສີ່ຕຸກນີ້ຊິໄດ້ຈັກມື້ນີ້ນະ? ຄິດຊະວ່າເຕັມຖັງເຮົາໄດ້ຫ້າມື້ເນາະ ທ່ຽວໄປທ່ຽວມາທຸກຄົນ. ສີ່ຕຸກນີ້ 2 ທິດບໍ່? ເພິ່ນ 2 ເດືອນ ເຮົາຊິ 2 ທິດນີ້ແຫຼະນ້ອງຢູ. ກໍຂໍໃຫ້ແບບກັບມາເປັນສະພາບປົກກະຕິເນາະທຸກຄົນເນາະ. ແມ່ນ ຂໍໃຫ້ແບບສົງຄາມຢູ່ຕ່າງປະເທດ ແຕ່ວ່າເດືອດຮ້ອນທາງຝັ່ງເຮົາພີ້ເນາະທຸກຄົນ ກໍຖືວ່າໜັກເຕີບພໍສົມຄວນ ເພາະວ່ານ້ຳມັນກໍສຳຄັນກັບເຮົາຫຼາຍເຕີບໄດ໋. ແມ່ນ ສຳຄັນກັບມະນຸດ ເພາະວ່າທຸກມື້ນີ້ໄປໃສມາໃສກໍຕ້ອງໄດ້ໃຊ້ນ້ຳມັນ. ແມ່ນ ເພາະວ່າເຕີມໃສ່ລົດຫັ້ນນະທຸກຄົນ. ການອັນໃດກໍ ການຂົນສົ່ງອີ່ຫຍັງທຸກຢ່າງແມ່ນຕ້ອງໃຊ້ນ້ຳມັນໝົດເນາະ. ບາງຄົນກໍໂຊກດີໄປເນາະ ທີ່ໃຜໃຊ້ລົດໄຟຟ້າເປັນຈັ່ງຊີ້ນະທຸກຄົນ. ກໍຖືວ່າໂຊກດີໄປໃນເລື່ອງແບບນີ້ເນາະ ຖ້າຊ່ວງທີ່ບໍ່ມີນ້ຳມັນຈັ່ງຊີ້ນະ. ແຕ່ເຮົານີ້ຕິໃຊ້ນ້ຳມັນ. ຄົນທີ່ໃຊ້ລົດໄຟຟ້າເພິ່ນກໍຊິຍິ້ມເປີຍໆຢູ່ແຫຼະ ເພາະວ່າເພິ່ນກໍບໍ່ໄດ້ກັງວົນເລື່ອງນ້ຳມັນເນາະ. ແມ່ນ ແຕ່ສຳລັບຄົນທີ່ໃຊ້ນ້ຳມັນນະຕິ ກັງວົນເດືອດຮ້ອນໄປເລີຍວ່າ ຈັກຊິໄປຊອກຊື້ຢູ່ໃສ. ແມ່ນ ຄັນວ່ານ້ຳມັນໝົດນີ້ກໍຄືໄດ້ຍ່າງໄປເຮັດວຽກແທ້ໆ ຈັ່ງຊີ້ນະ. ມີຊ່ວງໜຶ່ງກໍຄືໄດ້ພັກເລີຍໄດ໋ ໄດ້ພັກແບບທຸກຄົນບໍ່ໄດ້ໄປວຽກເລີຍຈັ່ງຊີ້ນະ ເພາະວ່ານ້ຳມັນໝົດເດ້ເນາະ. ແມ່ນ ແລ້ວກໍບາງຄົນຈົນໄດ້ຊື້ລົດໄຟຟ້າຍ້ອນເນາະ. ເຮົານີ້ກໍຫາ ເອື້ອຍເຮົາຫາກໍໃຫ້ເອົາລົດໄຟຟ້າເຮົານັ້ນໄປຫາ ກໍໄປໃຫ້ແມ່ຍ່າເນາະ. ແມ່ນ ເພາະວ່າມັນກໍຄືປົກກະຕິລະເດ້ ອັນບໍ່ໄດ້ມີແບບຄືນ້ຳມັນຂາດເຂີນຈັ່ງຊີ້ນະ. ແລ້ວເຮົາກໍບໍ່ຄ່ອຍໄດ້ຂີ່ລົດຖີບໄຟຟ້າຄັນນັ້ນຫັ້ນນະທຸກຄົນ. ຄັນຂອງນ້ອງແຟດຫັ້ນຢູ່ບ້ານເນາະ ຄັນຂອງເອື້ອຍທີ່ຢູ່ວຽງຈັນນະ ເພິ່ນໃຫ້ອັນແມ່ຍ່າແລ້ວ ເພາະວ່າ ນ້ຳມັນກໍຫາງ່າຍ ໄປປ້ຳໃດກໍຄືໄດ້ໝົດຈັ່ງຊີ້ນະ. ແມ່ນ ແລ້ວບໍ່ໄດ້ຄິດວ່າມັນຊິກັບມາເປັນແບບນີ້ອີກຮອບຫັ້ນນະທຸກຄົນ. ກໍເຫັນຂ່າວແລ້ວກໍຮູ້ສຶກຕົກໃຈນຳເນາະທຸກຄົນເນາະ ເພາະວ່າຕອນນີ້ກໍເປັນເວລາ 2 ໂມງເນາະທຸກຄົນເນາະ ຊິເຂົ້າ 3 ໂມງລະ. ແມ່ນ ກໍເປັນມື້ທີ່ເພິ່ນເຂົ້າລາຊະການແດ່ ບາງຄົນ ແມ່ນ ທີ່ເຂົ້າເຮັດວຽກນະ ຍັງບໍ່ສາມາດອອກມາຊື້ນ້ຳມັນໄດ້. ແມ່ນ ເບິ່ງນີ້ທຸກຄົນ ຫຼັງຈາກ 4 ໂມງປາຍ 5 ໂມງນີ້ ຕຽມເບິ່ງໂລດແຫຼະ ປ້ຳນ້ຳມັນນີ້ ລົດຕິດແນ່ນອນ ລົດຕິດເປັນແຖວ ນ້ຳມັນນີ້ລຸໄປແບບ ຊິວ່າຈັ່ງໃດ ປານແຫ່ໄປຊື້ອັນໃດສັກຢ່າງໜຶ່ງເລີຍເນາະ. ແມ່ນ ແລ້ວກໍຕຽມລຸ້ນອີກວ່າ 2-3 ມື້ຊິເປັນຈັ່ງໃດ ປ້ຳນ້ຳມັນທຸກປ້ຳຊິປິດໝົດເລີຍທຸກຄົນ. ຄືຊິປິດຫຼືຊິກັບມາເປີດປົກກະຕິ ດຽວເຮົາມາລຸ້ນກັນທຸກຄົນ. ແລ້ວເປັນແບບນີ້ເນາະ ດຽວມາເບິ່ງກັນອີກເທື່ອໜຶ່ງ ແຕ່ວ່າຖ້າເປັນຈັ່ງໃດກໍຊິມາອັບເດດສະຖານະການໃຫ້ທຸກຄົນໄດ້ເບິ່ງອີກເດີເນາະ ວ່າທາງຝັ່ງລາວເຮົາຊິເປັນຈັ່ງໃດເນາະທຸກຄົນເນາະ. ສຳລັບວິດີໂອນີ້ເຮົາກໍຊິຈົບໄປພຽງເທົ່ານີ້ກ່ອນເນາະທຸກຄົນ. ແມ່ນ ມື້ນີ້ກໍພາທຸກຄົນໄປເຕີມນ້ຳມັນ ຂະໜາດວ່າເພິ່ງຮູ້ຂ່າວມື້ກີ້ນີ້ ເອື້ອຍເພີໂທມາ ແລ້ວກໍເຮົາກໍຂີ່ລົດອອກໄປເລີຍນະ. ກໍສຳລັບໄປແລ້ວໄປເຈີ ກໍຄືຕົກໃຈຢ່າງແຮງ ບໍ່ຄິດວ່າຄົນຊິຫຼາຍຂະໜາດນັ້ນຫັ້ນນະ. ແມ່ນ ປົກກະຕິຄົນບໍ່ຄ່ອຍໄດ້ຕໍ່ແຖວກັນຈັ່ງຊັ້ນເລີຍທຸກຄົນ. ແມ່ນ ກໍຄືຂີ່ເຂົ້າໄປແລ້ວກໍເຕີມນ້ຳມັນເລີຍ ຂີ່ເຂົ້າໄປກໍເຕີມນ້ຳມັນເລີຍ. ອັນນີ້ຄືແບບຍາວຈົນອອກກາງທາງພີ້ເລີຍໄດ໋ ພວມແບບ ພວມລຸມາ ພວມລຸໄປເຕີມນ້ຳມັນວ່າຊີ້ຊະ. ແມ່ນ ຄົນເລີ່ມຮູ້ລະວ່າຊີ້ ຄົນເລີ່ມຮູ້ລະ ແຈ້ງໆກັນໄປຫັ້ນນະ ແລ້ວເຂົາເຈົ້າກໍເລີ່ມຮູ້ລະ ເລີ່ມໄປລຸໄປເຕີມລະ. ໄປທຸກຄົນ ດຽວເຮົາຊິມາອັບເດດສະຖານະການອີກຕໍ່ໄປເດີເນາະ ວ່າຊິເປັນຈັ່ງໃດເນາະທຸກຄົນ. ຄິດເລີຍເນາະ. ສຳລັບຄລິບວິດີໂອນີ້ເຮົາກໍຊິຂໍລາໄປກ່ອນເດີ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອຕິດຕາມຄລິບຊົມ. ສຳລັບວິດີໂອນີ້ເຮົາກໍຊິລາທຸກຄົນໄປກ່ອນເດີ. ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອຕິດຕາມ EP ຕໍ່ໄປເນາະ ວ່າຊິເປັນຈັ່ງໃດກັນແດ່ເນາະທຸກຄົນ. ສຳລັບວິດີໂອນີ້ຂໍລາໄປກ່ອນ ບາຍບາຍ. ກູຄືວ່າດັງກວ່າມຶງເນາະ. ຕັດເລີຍ.